ພໍສະຫຼາໄປຈ່າຍຕົວຈິງນີ້ກະຈາກລາຄາ 880,000 ກີບ ດີດຂຶ້ນມາຢູ່ໃນ 1,400,000 ກີບທັນທີເນາະພີ່ນ້ອງ. ໂຕອີພາສະປອດກະຈາກລາຄາ 1,320,000 ກີບ ດີດຂຶ້ນມາຢູ່ໃນ 1,800,000 ກີບທັນທີເນາະພີ່ນ້ອງ. ສະຫຼາກະງົງເດ້ ງົງວ່າ ເອົ້າ ລາຄາມັນຄືດີດຂຶ້ນເນາະພີ່ນ້ອງ. ອັບເດດລາຄາພາສປອດໃນປີ 2025 ພາສປອດທຳມະດາ 40 ໂດລາ ຕົກເປັນເງິນກີບແມ່ນ 880,000 ກີບ, ພາສປອດອີເລັກໂທນິກ 60 ໂດລາ ຕົກເປັນເງິນກີບແມ່ນ 1,320,000 ກີບ. ໃຜທີ່ວ່າເອົາດ່ວນພາຍໃນໜຶ່ງມື້ເພີ່ມອີກ 1 ລ້ານ, ເອົາດ່ວນພາຍໃນສາມມື້ເພີ່ມອີກ 500,000, ເອົາດ່ວນພາຍໃນຫ້າມື້ເພີ່ມອີກ 300,000. ສຳລັບໃຜທີ່ວ່າບໍ່ເອົາດ່ວນ ບໍ່ໄດ້ເສຍຫຍັງ, ແຕ່ວ່າຈະໄດ້ພາສປອດພາຍໃນ 14 ມື້ຫາ 1 ເດືອນເດີ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນຄືເກົ່າເນາະພີ່ນ້ອງ. ມື້ນີ້ກໍບໍ່ໄດ້ໄປໃສອີກແລ້ວ. ສ່ວນຄົນນ້ອຍກັບເອື້ອຍເຂົາໄປເບິ່ງກາຕູນເປັນທີ່ຮຽບຮ້ອຍເນາະພີ່ນ້ອງ. ເອື້ອຍເພິ່ນບໍ່ໄດ້ໄປໂຮງຮຽນເນາະ. ສ່ວນພໍ່ກໍໄປເຮັດວຽກເຮັດງານຂອງເພິ່ນຄືເກົ່າເນາະພີ່ນ້ອງ. ສາວຫຼ້າກໍເລີຍຖືໂອກາດມາເວົ້າມາຄຸຍກັບພີ່ FC ເນາະພີ່ນ້ອງເນາະ. ມື້ນີ້ສາວຫຼ້າກໍມີເລື່ອງລາວມານຳສະເໜີພີ່ນ້ອງອີກແລ້ວ ກໍກ່ຽວກັບການເຮັດພາສປອດຂອງສາວຫຼ້າເອງເນາະພີ່ນ້ອງເນາະ. ສາວຫຼ້າກໍໄດ້ໄປປ່ຽນເຫຼັ້ມພາສປອດມາໃໝ່ເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ນີ້ ອັນນີ້ເປັນເຫຼັ້ມເກົ່າ ສ່ວນອັນນີ້ເປັນເຫຼັ້ມໃໝ່ເນາະພີ່ນ້ອງເນາະ. ອັນນີ້ຄືເຫຼັ້ມໃໝ່ເນາະພີ່ນ້ອງ. ເຫຼັ້ມເກົ່ານີ້ກໍໃຊ້ບໍ່ໄດ້ແລ້ວເນາະພີ່ນ້ອງ. ນີ້ເພິ່ນກໍຕັດອອກເປັນທີ່ຮຽບຮ້ອຍແລ້ວເນາະ ຕັດມຸມອອກເພື່ອບໍ່ໃຫ້ເຮົາໃຊ້ງານໄດ້ຫັ້ນນະ. ເຫຼັ້ມເກົ່າສາວຫຼ້າເຮັດຕັ້ງແຕ່ປີ 2016 ເນາະພີ່ນ້ອງ. ຕອນນີ້ກະ 2025 ກະປີໜ້າກະເບິດແລ້ວເນາະພີ່ນ້ອງເນາະ, ອີກບໍ່ກີ່ເດືອນກະເບິດແລ້ວ. ສ່ວນໜ້າປະທັບຕາມັນນີ້ມັນເບິດກ່ອນເນາະພີ່ນ້ອງ. ນີ້ ບໍ່ມີໜ້າປະທັບຕາແລ້ວ ເຫຼືອແຄ່ສອງໜ້າສຸດທ້າຍເນາະ, ເຫຼືອແຄ່ສອງໜ້າສຸດທ້າຍນີ້ເນາະພີ່ນ້ອງ. ສາວຫຼ້າກໍເລີຍຕັດສິນໃຈແລ່ນຫົວໃໝ່ເລີຍເນາະ. ນີ້ ເພາະວ່າເຫຼັ້ມນີ້ຫາ ຕັ້ງແຕ່ສາວຫຼ້າເຮັດງານຢູ່ກຸງເທບພຸ້ນແຫຼະພີ່ນ້ອງເອີຍ. ສາວຫຼ້າກະຕໍ່ວີຊົງວີຊາກະຢູ່ໃນນີ້ເບິດເນາະພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ກະຄືເປັນບ່ອນຕໍ່ວີຊາເດີພີ່ນ້ອງ 2 ປີຕໍ່ໜຶ່ງເທື່ອເນາະ. ອັນນີ້ກະຕໍ່ວີຊາ ມັນກະເລີຍແບບຄ່ອນຂ້າງຊິບໍ່ມີບ່ອນໃຊ້ງານແລ້ວ. ອີກຢ່າງສາວຫຼ້າກະກັບບ້ານບ່ອຍເນາະພີ່ນ້ອງເນາະ. ປີໜຶ່ງສາວຫຼ້າກັບບ້ານສາມເທື່ອເນາະພີ່ນ້ອງ. ກັບມາດຳນາເທື່ອໜຶ່ງ ເອີຍ ກັບມາກ່ຽວເຂົ້າເທື່ອໜຶ່ງ ແລ້ວກະກັບມາສົງການເທື່ອໜຶ່ງ ແລ້ວກັບມາສິ້ນປີເທື່ອໜຶ່ງເນາະພີ່ນ້ອງ. ກໍເລີຍແບບປະທັບຕາເຂົ້າອອກບ່ອຍ ກໍເລີຍເບິດໜ້າປະທັບຕາເນາະພີ່ນ້ອງ. ກໍເລີຍຕັດສິນໃຈໄປແລ່ນພາສປອດເຫຼັ້ມໃໝ່ເນາະພີ່ນ້ອງເນາະ ເພື່ອວ່າມີໂອກາດໄດ້ໄປທ່ຽວກຸງເທບເນາະ. ແຕ່ກໍມີແຜນນັ້ນແຫຼະພີ່ນ້ອງ ເພາະເອື້ອຍສາວຫຼ້າເພິ່ນບອກວ່າຢາກໃຫ້ພາພໍ່ໄປທ່ຽວກຸງເທບເນາະພີ່ນ້ອງເນາະ ແຕ່ຍັງບໍ່ຮູ້ວ່າມື້ໃດເນາະພີ່ນ້ອງ. ເພິ່ນບອກວ່າຖ້າຫາກວ່າເພິ່ນພ້ອມກ່ອນ ໃຫ້ເພິ່ນຫາເງິນກ່ອນເນາະພີ່ນ້ອງເນາະ. ພໍເພິ່ນຫາເງິນພ້ອມແລ້ວ ເພິ່ນກະຊິສົ່ງເງິນມາ ແລ້ວກະໃຫ້ສາວຫຼ້ານະພາພໍ່ໄປທ່ຽວເນາະ. ສ່ວນແມ່ໃຫຍ່ຫອມວ່າເພິ່ນບໍ່ໄປພີ່ນ້ອງເອີຍ ເພິ່ນໄປມາຍາກເນາະ ກໍເລີຍວ່າພາແຕ່ພໍ່ໃຫຍ່ເສີດໄປເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຫຼ້າກໍເລີຍຊິມາອັບເດດລາຄາເຮັດພາສປອດຢູ່ຝັ່ງລາວເນາະ. ວິທີແລ່ນເອກະສານມີຫຍັງແດ່ ແລ້ວກະລາຄາເທົ່າໃດ ແລ້ວກະໄລຍະເວລາໃນການເຮັດພາສປອດນີ້ຫາດົນບໍ່ເນາະ ຢູ່ຝັ່ງລາວ. ມາເລີ່ມກັນຢູ່ທີ່ເອກະສານເລີຍພີ່ນ້ອງ. ສາວຫຼ້າກະໄປຊື້ແບບຟອມມາເນາະ ແລ້ວກະມາກອກເອກະສານ ມາກອກບ້ານເລກທີ່ ແລ້ວກະທີ່ຢູ່ເຮົາ ຊື່ເຮົາລົງຢູ່ໃນແບບຟອມນັ້ນເນາະພີ່ນ້ອງ. ແລ້ວກະເອົາແບບຟອມນັ້ນນະໄປຂໍຕາປະທັບຢູ່ກັບນາຍບ້ານເນາະພີ່ນ້ອງເນາະ. ຫຼັງຈາກເຮົາໄດ້ຕາປະທັບມາແລ້ວ ເຮົາກະເອົາພາສປອດເຫຼັ້ມເກົ່າ ແລ້ວກະບັດປະຊາຊົນ ແລ້ວກະສຳມະໂນຄົວ ແລ້ວກະພ້ອມໃບຄຳຮ້ອງຂຶ້ນໄປຍື່ນຢູ່ກົງສຸນຢູ່ສະຫວັນນະເຂດເນາະພີ່ນ້ອງເນາະ. ຂັ້ນຕອນກະຊິຕາມນີ້ເລີຍເນາະພີ່ນ້ອງ. ຫຼັງຈາກທີ່ເຮົາໄປຮອດແລ້ວ ເຮົາກະເອົາເອກະສານນະໄປຍື່ນໃຫ້ທາງເຈົ້າໜ້າທີ່ເພິ່ນຕວດສອບເນາະພີ່ນ້ອງ. ທາງເຈົ້າໜ້າທີ່ຕວດສອບເອກະສານເຮົາຜ່ານແລ້ວ ເຂົາເຈົ້າກະໃຫ້ເຮົານະເຂົ້າໄປສຳພາດເລີຍເນາະພີ່ນ້ອງ. ຂັ້ນຕອນກະບໍ່ໄດ້ຫຍຸ້ງຍາກເດ້ພີ່ນ້ອງ. ຂັ້ນຕອນສຳພາດກະປະມານ 5 ນາທີ 10 ນາທີນີ້ແຫຼະພີ່ນ້ອງ. ລວມໆເລີຍກະປະມານເຄິ່ງຊົ່ວໂມງເນາະ ເພາະວ່າມື້ທີ່ສາວຫຼ້າໄປຫາຄົນບໍ່ຫຼາຍເນາະພີ່ນ້ອງ. ຂັ້ນຕອນກໍບໍ່ຫຍຸ້ງຍາກອີ່ຫຍັງມາກມາຍດອກພີ່ນ້ອງ. ຫຼັງຈາກທີ່ເຮົາສຳພາດເສັດແລ້ວເນາະພີ່ນ້ອງ ເຮົາກະກັບມາຈ່າຍເງິນເນາະພີ່ນ້ອງເນາະ. ຂັ້ນຕອນຈ່າຍເງິນນີ້ແຫຼະພີ່ນ້ອງ ມັນເຮັດໃຫ້ສາວຫຼ້າອຶ້ງເດ້. ເພາະວ່າຫຍັງ? ເພາະວ່າສາວຫຼ້າເບິ່ງຕາມເພຈຂອງກົງສຸນນະ ລາຄາມັນຊິອີກລາຄາໜຶ່ງເນາະພີ່ນ້ອງເນາະ. ການເຮັດພາສປອດຢູ່ຝັ່ງລາວ ມັນຊິມີສາມແບບເນາະພີ່ນ້ອງ. ແບບແລກກໍເປັນບໍດີ້ພາສ ທີ່ໄປມາຢູ່ໃນລະຫວ່າງສະຫວັນນະເຂດກັບມຸກດາຫານ ຊິຢູ່ໄດ້ສະເພາະແຖວນັ້ນຫັ້ນນະພີ່ນ້ອງ ແທນບັດຂາວ ເວົ້າງ່າຍໆກໍໄດ້. ແລ້ວກໍຊິມີແບບທີສອງ ກໍຄືແບບຂອງສາວຫຼ້າເນາະພີ່ນ້ອງ. ສາວຫຼ້າຊິມາເວົ້າແບບທີສອງກັບທີສາມເນາະ. ແບບແລກສາວຫຼ້າບໍ່ຮູ້ລາຄາເນາະພີ່ນ້ອງເນາະ. ສາວຫຼ້າຊິມາເວົ້າແບບທີສອງນີ້ ຄືແບບຂອງສາວຫຼ້າ ກໍຄືເປັນພາສປອດແບບທ່ອງທ່ຽວໄປໄດ້ທົ່ວໂລກຫັ້ນແຫຼະພີ່ນ້ອງ. ໂຕນີ້ຫາ 32 ໜ້າເນາະພີ່ນ້ອງເນາະ 32 ໜ້າຫາ ຢູ່ໃນເພຈຂອງກົງສຸນນະ ເຂົາເຈົ້າຊິຂຽນມາເປັນລາຄາຢູ່ 40 ໂດລາເນາະ ເປັນເງິນກີບກະ 880,000 ກີບເນາະພີ່ນ້ອງເນາະ. ແລ້ວກະຊິມີອີກແບບໜຶ່ງນະ ອີພາສປອດເນາະພີ່ນ້ອງ ມັນຊິມີຕາຊົງຊາດຢູ່ໃນນີ້ເນາະພີ່ນ້ອງ. ໂຕນັ້ນກະຊິແພງຂຶ້ນມາແດ່ເນາະ ຖ້າຫາກວ່າເປັນລາຄາຂອງໂດລາກະ 60 ໂດລາເນາະພີ່ນ້ອງ. ຖ້າຫາກວ່າເປັນເງິນກີບກະ 1,320,000 ກີບເນາະພີ່ນ້ອງ. ອັນນີ້ຄືຕາມລາຄາຂອງຢູ່ໃນເພຈຂອງກົງສຸນທີ່ເຂົາເຈົ້າລົງອອນລາຍນະພີ່ນ້ອງ. ພໍສາວຫຼ້າໄປຈ່າຍຕົວຈິງນີ້ກະຈາກລາຄາ 880,000 ກີບ ດີດຂຶ້ນມາຢູ່ໃນ 1,400,000 ກີບທັນທີເນາະພີ່ນ້ອງ. ໂຕອີພາສປອດກະຈາກລາຄາ 1,320,000 ກີບ ດີດຂຶ້ນມາຢູ່ໃນ 1,800,000 ກີບທັນທີເນາະພີ່ນ້ອງ. ສາວຫຼ້າກະງົງເດ້ ງົງວ່າ ເອົ້າ ລາຄາມັນຄືດີດຂຶ້ນເນາະພີ່ນ້ອງ. ເພາະວ່າສາວຫຼ້ານະແລ່ນເອງເນາະ ບໍ່ໄດ້ຜ່ານນາຍໜ້າເນາະພີ່ນ້ອງເນາະ. ຕາມນັ້ນ ຖ້າວ່າເປັນລາຄານາຍໜ້າກະຊິບໍ່ແປກຫັ້ນນະພີ່ນ້ອງ. ອັນນີ້ສາວຫຼ້າເປັນຄົນໄປຍື່ນເອງ ຕຽມເອກະສານເອງທຸກຢ່າງເນາະ. ສາວຫຼ້າກະຄິດວ່າຊິຢູ່ໃນລາຄາຕາມເພຈຂອງກົງສຸນເນາະ ແຕ່ວ່າສຸດທ້າຍແລ້ວມັນດີດຂຶ້ນມາເນາະພີ່ນ້ອງ. ສາວຫຼ້າກະບໍ່ໄດ້ຖາມເຈົ້າໜ້າທີ່ດອກພີ່ນ້ອງ. ໃນຄວາມຮູ້ສຶກກະແບບເອະໃຈຢູ່ເດ້ວ່າ ອ້າວ ມັນຄືແພງແທ້ຫັ້ນນະ ແຕ່ກະບໍ່ໄດ້ຖາມເນາະ. ເສຍດາຍວ່າເປັນຫຍັງຄືບໍ່ໄດ້ຖາມເນາະ. ເຮົາໜ້າຊິຖາມໄປແລ້ວກະຈັ່ງຊິໄດ້ຮູ້ຫັ້ນນະວ່າເປັນຫຍັງລາຄາມັນຄືບໍ່ຄືເກົ່າຫັ້ນນະພີ່ນ້ອງ. ແຕ່ສາວຫຼ້າກະເສຍດາຍວ່າບໍ່ໄດ້ຖາມ. ນີ້ແຫຼະພີ່ນ້ອງ ກະຜ່ານໄປເນາະພີ່ນ້ອງເນາະ. ແຕ່ຖາມວ່າເປັນເງິນບາດກະຢູ່ໃນ 2,086 ບາດເດີພີ່ນ້ອງ ລາຄານີ້. ສ່ວນໂຕຂອງອີພາສປອດກະປະມານ 2,600 ນີ້ແຫຼະພີ່ນ້ອງເອີຍ. ຖາມວ່າລາຄານີ້ເຮົາພໍໄຫວບໍ່? ກະພໍໄຫວເນາະພີ່ນ້ອງເນາະ ກະພໍໄຫວຢູ່ ກະພໍຈ່າຍໄດ້ຢູ່ນະພີ່ນ້ອງ. ລາຄາກະຖ້າຫາກວ່າເປັນຕາມທີ່ເຂົາເຈົ້າລົງຢູ່ໃນເພຈຫັ້ນ ມັນຊິຢູ່ໃນປະມານພັນນ້ອຍໆເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ອັນນີ້ກະຄືລາຄາຂອງຝັ່ງລາວເນາະ. ສ່ວນໄລຍະເວລາທີ່ສາວຫຼ້າແລ່ນພາສປອດນີ້ກະຄື 1 ເດືອນເດີພີ່ນ້ອງ. ມັນກະຊິມີແບບດ່ວນ 3 ມື້ ດ່ວນ 5 ມື້ ດ່ວນ 1 ມື້ເນາະ. ແຕ່ເຮົາກະຕ້ອງເພີ່ມເງິນເຂົ້າໄປຢູ່ໃນຫັ້ນຫັ້ນນະພີ່ນ້ອງ. ດຽວສາວຫຼ້າມີຄລິບໃຫ້ພີ່ນ້ອງເບິ່ງເນາະ ເພາະວ່າຕາມເພຈຂອງອັນກົງສຸນຢູ່ຝັ່ງລາວນະພີ່ນ້ອງເນາະ. ດຽວໄປເບິ່ງຄລິບນຳສາວຫຼ້າກັນ. ອັບເດດລາຄາພາສປອດໃນປີ 2025 ພາສປອດທຳມະດາ 40 ໂດລາ ຕົກເປັນເງິນກີບແມ່ນ 880,000 ກີບ, ພາສປອດອີເລັກໂທນິກ 60 ໂດລາ ຕົກເປັນເງິນກີບແມ່ນ 1,320,000 ກີບ. ໃຜທີ່ວ່າເອົາດ່ວນພາຍໃນ 1 ມື້ເພີ່ມອີກ 1 ລ້ານ, ເອົາດ່ວນພາຍໃນ 3 ມື້ເພີ່ມອີກ 500,000, ເອົາດ່ວນພາຍໃນ 5 ມື້ເພີ່ມອີກ 300,000. ສຳລັບໃຜທີ່ວ່າບໍ່ເອົາດ່ວນ ບໍ່ໄດ້ເສຍຫຍັງ, ແຕ່ວ່າຈະໄດ້ພາສປອດພາຍໃນ 14 ມື້ຫາ 1 ເດືອນເດີ. ແລະໃຜທີ່ວ່າຢູ່ລາວ ຫຼືວ່າຢູ່ໄທ ຢາກເຮັດພາສປອດຫົວໃໝ່ ຫຼືວ່າຢາກປ່ຽນພາສປອດຫົວໃໝ່ ກໍສາມາດໄປເຮັດໄດ້ໃນລາຄານີ້ເດີ. ໃຜທີ່ວ່າຢູ່ໄທເນາະ ບໍ່ຢາກເສຍເວລາ. ນີ້ແຫຼະພີ່ນ້ອງ ອັນນີ້ກໍຕາມນີ້ເລີຍເນາະພີ່ນ້ອງ. ບັດສຸດທ້າຍແລ້ວສາວຫຼ້າໄປເສຍມັນຢູ່ໃນລ້ານສີ່ເນາະພີ່ນ້ອງເນາະ, ຢູ່ໃນໄລຍະເວລາ 1 ເດືອນເດີພີ່ນ້ອງ ລ້ານສີ່. ສາວຫຼ້າກໍເລີຍມີຄວາມຮູ້ສຶກວ່າ ເອົ້າ ມັນຄືບໍ່ຕົງຕາມເພຈຂອງເຂົາເຈົ້າຫັ້ນນະພີ່ນ້ອງ. ແຕ່ກໍບໍ່ໄດ້ຕິດໃຈຫຍັງມາກມາຍດອກພີ່ນ້ອງ, ແຕ່ແຄ່ງົງເນາະພີ່ນ້ອງເນາະ. ອັນນີ້ກໍຄືການເຮັດພາສປອດຢູ່ຝັ່ງລາວເດີພີ່ນ້ອງ. ແລ້ວຢູ່ຝັ່ງໄທເດ ມີຄ່າໃຊ້ຈ່າຍເທົ່າໃດ ແລ້ວກໍຕຽມເອກະສານຫຍັງແດ່ເນາະພີ່ນ້ອງ, ແລ້ວກໍໃຊ້ໄລຍະເວລານີ້ດົນບໍ່ເນາະພີ່ນ້ອງເນາະ. ຢ່າລືມຄອມເມັນມາໃຫ້ສາວຫຼ້າຟັງແດ່ເດີ. ນີ້ແຫຼະພີ່ນ້ອງ ອາດຊິໄວໆນີ້ສາວຫຼ້າກໍຊິໄດ້ເຂົ້າໄປທ່ຽວໄທແລ້ວເດີພີ່ນ້ອງ, ແຕ່ກໍຍັງບໍ່ຮູ້ມື້ເນາະພີ່ນ້ອງເນາະ. ຄິດຮອດປະເທດໄທເດ້ ແບບວ່າບໍ່ໄດ້ໄປໄທນີ້ກໍປີກວ່າແລ້ວເດ້ພີ່ນ້ອງ, ຖ້າຫາກບໍ່ລວມອັນທີ່ວ່າໄປໃນມຸກດາຫານເນາະ. ສາວຫຼ້າກໍໄປໃນມຸກດາຫານນີ້ກໍສອງເທື່ອແລ້ວເນາະພີ່ນ້ອງ, ປີນີ້ສອງເທື່ອແລ້ວ ໄປຮັບເອື້ອຍເນາະ. ເອື້ອຍພາໄປຍ່າງຫ້າງເນາະພີ່ນ້ອງເນາະ, ແຕ່ວ່າກຸງເທບອະ ບໍ່ໄດ້ໄປໃນປີກວ່າແລ້ວເນາະ. ກໍຄິດຮອດເນາະພີ່ນ້ອງ, ຄິດຮອດບັນຍາກາດການເຮັດງານ, ຄິດຮອດທຸກຢ່າງທີ່ຢູ່ເມືອງໄທນະ ເວົ້າງ່າຍໆ. ເວົ້າແທ້ເນາະ ແບບຖ້າຫາກວ່າໄດ້ໄປນະພີ່ນ້ອງ, ສາວຫຼ້າຊິໄປຫາກິນກ໋ວຍຕຽວໄກ່, ຊິໄປຫາກິນກ໋ວຍຕຽວສາຍສີ່. ມັກພີ່ນ້ອງເອີຍ, ມັກອາຫານໄທ ເປັນຫຍັງບໍ່ຮູ້ ແບບ ໃຊ້ຄຳວ່າຂອງໄທນະມັກ ເວົ້າງ່າຍໆເນາະພີ່ນ້ອງ. ຢາກໄປເດີນຫ້າງບິກຊີ ຢາກໄປຍ່າງຕະຫຼາດນັດປະເທດໄທເນາະພີ່ນ້ອງເນາະ ຄິດຮອດ ເວົ້າງ່າຍໆ. ນີ້ແຫຼະພີ່ນ້ອງ ຖ້າຫາກວ່າບໍ່ມີອີ່ຫຍັງຄາດເຄື່ອນເນາະ ໄວໆນີ້ສາວຫຼ້າອາດຊິໄດ້ໄປທ່ຽວປະເທດໄທເດີພີ່ນ້ອງ. ໂອເຄພີ່ນ້ອງ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.